ລ່າສຸດມີຂ່າວອອກມາວ່າ ສສ ຫວຽດນາມໄດ້ມອບທ່າທຽບ ຫຼືວ່າທ່າເຮືອແຫ່ງໃໝ່ ເປັນທ່າເຮືອແຫ່ງທີສາມໃຫ້ກັບ ສປປ ລາວ. ດຽວເຮົາໄປເບິ່ງໃນຂ່າວນຳກັນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍກ່ຽວຂ້ອງກັບລາວຫວຽດອີກແລ້ວເນາະ, ເພາະວ່າໃນຊ່ວງສອງສາມມື້ທີ່ຜ່ານມາ ປະທານປະເທດຈາກ ສສ ຫວຽດນາມ ທີ່ມີຊື່ວ່າສະຫາຍ ເລືອງເກືອງເນາະ ທີ່ໄດ້ມາຢ້ຽມຢາມ ສປປ ລາວ ໃນຊ່ວງສອງສາມວັນທີ່ຜ່ານມາ ແລະ ໄດ້ມີການຈັດພິທີເປີດກອງປະຊຸມຫຍັງຕ່າງໆ ໄດ້ມີການຕ້ອນຮັບຫຍັງຕ່າງໆໄປແລ້ວເນາະ ແລະ ໃນມື້ນີ້ເນາະ ກໍຄືໃນວັນທີ 28 ນີ້ ທາງ ສສ ຫວຽດນາມ ໄດ້ມອບທ່າທຽບ ຫຼືວ່າທ່າເຮືອແຫ່ງໃໝ່ຢູ່ທີ່ຫວຽດນາມໃຫ້ກັບ ສປປ ລາວເນາະ. ອັນນີ້ກໍຖືວ່າເປັນເລື່ອງທີ່ດີສຳລັບ ສປປ ລາວ ທີ່ຈະມີທ່າທຽບ ຫຼືວ່າທ່າເຮືອແຫ່ງໃໝ່ຢູ່ທີ່ ສສ ຫວຽດນາມເນາະ, ເຊິ່ງໄດ້ເປີດພິທີນຳໃຊ້ພາຍໃນວັນທີ 28 ເມສານີ້ເນາະ ທີ່ມີຂ່າວອອກມາ. ກໍຖືວ່າເປັນເລື່ອງທີ່ດີຫຼາຍສຳລັບ ສປປ ລາວ ເພາະວ່າ ສປປ ລາວ ເປັນປະເທດທີ່ບໍ່ມີຊາຍແດນຕິດກັບທະເລເນາະ, ກໍຄືເປັນແລນລັອກເນາະ ບໍ່ແມ່ນແລນລິງ, ແຕ່ໃນປັດຈຸບັນເປັນແລນລິງແລ້ວ ກໍຄືມີທັງລົດໄຟລາວຈີນ ແລ້ວກໍມີທັງທ່າເຮືອທີ່ຕິດກັບທະເລຢູ່ທີ່ປະເທດຫວຽດນາມ. ແຕ່ກໍຖືວ່າເປັນເລື່ອງທີ່ດີເນາະ ທີ່ ສປປ ລາວ ມີທ່າເຮືອຕິດກັບທະເລທີ່ສາມາດຂົນສົ່ງສິນຄ້າໄປໃນພາກພື້ນ ແລະ ສາກົນໄດ້. ດຽວເຮົາໄປເບິ່ງໃນຂ່າວທີ່ທາງເພຈເຂົາເຈົ້າໄດ້ຂຽນເອົາໄວ້ກ່ອນວ່າ ມີເນື້ອໃນຂ່າວເປັນຈັ່ງໃດ. ດຽວເຮົາໄປຮັບຊົມຮັບຟັງເນື້ອໃນຂ່າວພ້ອມໆກັນເລີຍ. ໃນວັນທີ 28 ເມສາ 2025 ນີ້, ຄະນະຜູ້ແທນຂັ້ນສູງພັກລັດ ສປປ ລາວ ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ ໄດ້ເດີນທາງໄປເຄື່ອນໄຫວຢູ່ແຂວງຮາຕິງ ສສ ຫວຽດນາມ ເພື່ອຮ່ວມກັບສະຫາຍ ເລືອງເກືອງ ຄະນະກຳມະການກົມການເມືອງສູນກາງພັກ, ປະທານປະເທດແຫ່ງ ສສ ຫວຽດນາມ ເປັນສັກຂີພິຍານໃນການເປີດນຳໃຊ້ທ່າທຽບເຮືອເລກ 3 ທ່າເຮືອສາກົນລາວຫວຽດນາມ ຢູ່ແຂວງຮາຕິງຢ່າງເປັນທາງການ. ພິທີດັ່ງກ່າວເປັນເຫດການທີ່ມີຄວາມໝາຍທາງປະຫວັດສາດອັນສຳຄັນຢ່າງຍິ່ງສຳລັບ ສປປ ລາວ, ເປັນສັນຍະລັກທາງປະຫວັດສາດອັນສຳຄັນໃຫ້ແກ່ການຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວຫວຽດນາມໃນໄລຍະໃໝ່ ແລະ ເປັນຂອງຂວັນອັນລ້ຳຄ່າທີ່ພັກ, ລັດ ແລະ ປະຊາຊົນອ້າຍນ້ອງຫວຽດນາມໄດ້ມອບໃຫ້ແກ່ພັກ, ລັດ ແລະ ປະຊາຊົນລາວ, ເຊິ່ງເປັນການຢືນຢັນໃຫ້ເຫັນເຖິງນ້ຳໃຈ ແລະ ໄມຕີຈິດແຫ່ງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານອັນສະເໝີຕົ້ນສະເໝີປາຍລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວຫວຽດນາມ ທີ່ບໍ່ມີຍາມເສື່ອມຄາຍ, ນັບມື້ນັບໜັກແໜ້ນເຂັ້ມແຂງ, ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວຫວຽດນາມ. ໂຄງການທ່າເຮືອສາກົນລາວຫວຽດນາມ ເປັນໂຄງການຮ່ວມມືທາງດ້ານຍຸດທະສາດທີ່ສຳຄັນໃນການພັດທະນາເສດຖະກິດສັງຄົມຂອງສອງປະເທດ ແລະ ເປັນກຳລັງແຮງສຳຄັນໃຫ້ແກ່ ສປປ ລາວ ໃນການບັນລຸຍຸດທະສາດຫັນປະເທດທີ່ບໍ່ມີຊາຍແດນຕິດກັບທະເລ ໄປສູ່ການເປັນປະເທດທີ່ເຊື່ອມໂຍງ, ເຊື່ອມຈອດໃນພາກພື້ນ ໃຫ້ປາກົດຜົນເປັນຈິງ, ເຊິ່ງຈະຊ່ວຍໃຫ້ ສປປ ລາວ ຍົກສູງຂີດຄວາມສາມາດໃນຂະແໜງການຄົມມະນາຄົມຂົນສົ່ງຂອງຕົນໃຫ້ມີຄຸນນະພາບໃໝ່, ໂດຍສະເພາະການຂົນສົ່ງສິນຄ້າຜ່ານທະເລຂອງລາວ ໃຫ້ມີການເຊື່ອມໂຍງ, ເຊື່ອມຈອດກັບພາກພື້ນ ແລະ ສາກົນ, ແນໃສ່ຊຸກຍູ້ສົ່ງເສີມການຄ້າ ແລະ ການລົງທຶນກັບຕ່າງປະເທດໃຫ້ນັບມື້ນັບຫຼາຍຂຶ້ນໃນຕໍ່ໜ້າ. ທ່າເຮືອສາກົນລາວຫວຽດນາມ ລວມມີທ່າທຽບເຮືອ 1, 2 ແລະ 3 ຕັ້ງຢູ່ເຂດເສດຖະກິດວຸງອ່າງ ຕາແສງກີແອງ ແຂວງຮາຕິງ ສສ ຫວຽດນາມ, ເຊິ່ງຄຸ້ມຄອງ, ບໍລິຫານ ແລະ ພັດທະນາໂດຍບໍລິສັດຫຸ້ນສ່ວນທ່າເຮືອສາກົນລາວຫວຽດນາມ, ໃນນັ້ນລັດວິສາຫະກິດເອເຊຍໂທລະຄົມ ໃນນາມຕາງໜ້າລັດຖະບານຖືຫຸ້ນຮ່ວມກັບຝ່າຍຫວຽດນາມ, ຝ່າຍລາວຖືອັດຕາຫຸ້ນຢູ່ທີ່ 60 ເປີເຊັນ ແລະ ຝ່າຍຫວຽດນາມຖືອັດຕາຫຸ້ນຢູ່ທີ່ 40 ເປີເຊັນ. ໃນໂອກາດນີ້, ສະຫາຍ ສະເຫຼີມໄຊ ກົມມະສິດ ຄະນະກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ຕາງໜ້າໃຫ້ພັກ, ລັດ ແລະ ປະຊາຊົນບັນດາເຜົ່າ ສະແດງຄວາມຮູ້ບຸນຄຸນ ແລະ ຈົດຈຳລ້ຳລຶກຢ່າງສຸດຊຶ້ງ ປະທານ ໂຮຈິມິນ ເປັນຜູ້ນຳອັນຍິ່ງໃຫຍ່, ປະທານ ໄກສອນ ພົມວິຫານ ແລະ ປະທານ ສຸພານຸວົງ ເປັນຜູ້ນຳທີ່ແສນເຄົາລົບຮັກ, ເຊິ່ງເປັນຜູ້ໃຫ້ກຳເນີດ ແລະ ໄດ້ເປັນແບບຢ່າງອັນແສງແຈ້ງແຫ່ງການທະນຸຖະໜອມ, ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວຫວຽດນາມ ໃຫ້ແໜ້ນແຟ້ນ ແລະ ຂະຫຍາຍຕົວຢ່າງບໍ່ຢຸດຢັ້ງ, ກາຍເປັນສາຍພົວພັນທີ່ບໍລິສຸດຜຸດຜ່ອງ ແລະ ຫາຍາກໃນການພົວພັນສາກົນ, ເຊິ່ງເງື່ອນໄຂທີ່ສະພາບການຂອງພາກພື້ນ ແລະ ສາກົນ ທີ່ພວມສືບຕໍ່ຜັນແປຢ່າງສັບສົນ ແລະ ຄາດຄະເນໄດ້ຍາກໃນປັດຈຸບັນ. ສອງປະເທດຍິ່ງຕ້ອງສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ຄວາມສາມັກຄີພິເສດລາວ-ຫວຽດນາມ ໃຫ້ນັບມື້ແໜ້ນແຟ້ນຂຶ້ນກວ່າເກົ່າ, ຮັກສາໄວ້ໃຫ້ເປັນມໍລະດົກໃຫ້ຄົນລຸ້ນໃໝ່ສອງປະເທດ ແລະ ຖືເອົາການປົກປັກຮັກສາສາຍພົວພັນດັ່ງກ່າວເປັນຄວາມຮັບຜິດຊອບ ແລະ ເປັນພັນທະສູງສົ່ງຂອງຄົນລຸ້ນໃໝ່, ເພື່ອໃຫ້ສົມກັບການເສຍສະຫຼະອັນໃຫຍ່ຫຼວງຂອງຄວາມມຸ່ງໝັ້ນປາດຖະໜາອັນແຮງກ້າຂອງບັນພະບຸລຸດຂອງສອງປະເທດ ໃຫ້ນັບມື້ຈະເລີນງອກງາມຍິ່ງຂຶ້ນ. ແລະ ຕໍ່ມາຍັງໄດ້ຕີລາຄາສູງຕໍ່ການເປີດນຳໃຊ້ທ່າທຽບທ່າເຮືອເລກທີ 3 ໃນຄັ້ງນີ້, ເຊິ່ງເປັນຄວາມເອກອ້າງທະນົງໃຈຂອງພັກລັດ ແລະ ປະຊາຊົນລາວບັນດາເຜົ່າ ທີ່ມີຄວາມສາມາດເຮັດໃຫ້ຄວາມປາດຖະໜາອັນແຮງກ້າ ແລະ ຄວາມຄອງຄອຍຂອງຕົນທີ່ຢາກມີທາງອອກສູ່ທະເລ ປາກົດຜົນເປັນຈິງ. ພ້ອມທັງຍັງສະແດງຄວາມຂອບໃຈຕໍ່ພັກລັດ ລັດຖະບານຫວຽດນາມ ກໍຄືອຳນາດການປົກຄອງແຂວງຮ່າຕິ່ງ ທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອໃຫ້ບຸລິມະສິດ ແລະ ອຳນວຍຄວາມສະດວກໃຫ້ແກ່ໂຄງການທ່າເຮືອສາກົນລາວ-ຫວຽດນາມ ອັນມີຄວາມໝາຍປະຫວັດສາດ ທັງເປັນຂອງຂວັນອັນລ້ຳຄ່າທີ່ສຸດຂອງພັກລັດ ແລະ ປະຊາຊົນສອງຊາດອ້າຍນ້ອງຫວຽດນາມ ທີ່ມີຕໍ່ພັກລັດ ແລະ ປະຊາຊົນບັນດາເຜົ່າ. ພ້ອມນັ້ນຍັງຢືນຢັນວ່າຈະຮ່ວມກັບສະຫາຍຫວຽດນາມນຳໃຊ້ທ່າເຮືອແຫ່ງນີ້ໃຫ້ມີປະສິດທິຜົນສູງສຸດ ແລະ ຈະນຳເອົາຜົນປະໂຫຍດໂຕຈິງມາໃຫ້ປະຊາຊົນສອງຊາດລາວ-ຫວຽດນາມ. ພ້ອມກັນນັ້ນກໍຍັງຈະສືບຕໍ່ເສີມຂະຫຍາຍມູນເຊື້ອແຫ່ງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານໃຫ້ນັບມື້ໄດ້ຮັບການພັດທະນາ ແລະ ເພີ່ມພູນຄູນສ້າງຍິ່ງຂຶ້ນ. ເນື່ອງໃນໂອກາດດັ່ງກ່າວ, ສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ພ້ອມດ້ວຍຄະນະຜູ້ແທນຂັ້ນສູງພັກລັດ ຍັງໄດ້ເຄື່ອນໄຫວຢ້ຽມຢາມກອງບັນຊາການທະຫານເຂດ 4 ຢູ່ນະຄອນວິງ ແຂວງເງອານ, ພົບປະກັບຄະນະພັກອຳນາດການປົກຄອງແຂວງຮ່າຕິ່ງ ແລະ ສືບຕໍ່ນຳພາຄະນະທີ່ເດີນທາງເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ ແລະ ທ້ອນໂຮມປະເທດຊາດຫວຽດນາມເປັນເອກະພາບຄົບຮອບ 50 ປີ ຢູ່ນະຄອນໂຮຈິມິນ ສສ ຫວຽດນາມ. ແລະ ທີ່ຜ່ານໄປກໍຄືເນື້ອໃນຂ່າວທີ່ເພຈໜຶ່ງເຂົາເຈົ້າໄດ້ຂຽນເອົາໄວ້ເນາະ, ກໍຖືວ່າຄ່ອນຂ້າງລະອຽດພໍສົມຄວນ ແລະ ກໍຖືວ່າເປັນເລື່ອງທີ່ດີ ຢ່າງທີ່ເຮົາເວົ້າໄປຕົ້ນຄລິບເນາະ, ຖືວ່າເປັນເລື່ອງທີ່ດີສຳລັບ ສປປ ລາວ ທີ່ຈະມີທ່າເຮືອແຫ່ງໃໝ່ຢູ່ທີ່ປະເທດຫວຽດນາມເນາະ, ຈະເຮັດໃຫ້ລາວຂົນສົ່ງສິນຄ້າໄປໄດ້ໃນພາກພື້ນ ແລະ ສາກົນ, ເພາະວ່າລາວເປັນປະເທດທີ່ບໍ່ມີຊາຍແດນຕິດກັບທະເລ ແມ່ນບໍ່? ກໍຖືວ່າເປັນເລື່ອງທີ່ດີທີ່ຫວຽດນາມໄດ້ມອບທ່າເຮືອແຫ່ງໃໝ່ໃຫ້ກັບ ສປປ ລາວ ເນາະ ແລະ ເຮົາກໍຕ້ອງກັບມາເບິ່ງລາວບາດນີ້ ເພາະວ່າລາວໃນປັດຈຸບັນກໍຢ່າງທີ່ເຮົາໄດ້ເວົ້າໄປຕົ້ນຄລິບເນາະ ກໍຖືວ່າລາວນີ້ເປັນປະເທດທີ່ບໍ່ຄ່ອຍມີສິນຄ້າທີ່ສົ່ງອອກປານໃດ ແມ່ນບໍ່? ກໍຢ່າງທີ່ເຮົາເວົ້າໄປ ສ່ວນຫຼາຍຈະເປັນຂອງນັກລົງທຶນຕ່າງປະເທດເນາະ ທີ່ມາຕັ້ງຖານການຜະລິດ ແລ້ວກໍໄດ້ສົ່ງອອກໄປເນາະ. ແຕ່ແນວໃດກໍຖືວ່າເປັນເລື່ອງທີ່ດີຫັ້ນແຫຼະ ມີກໍຍັງດີກວ່າບໍ່ມີເນາະ. ແລະ ທັງໝົດກໍຄືໃນຂ່າວທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້ເນາະ. ສຳລັບທ່ານຜູ້ຊົມທ່ານໃດທີ່ມີຄວາມຄິດຄວາມເຫັນ ຢາກຈະປະກອບສ່ວນ ຫຼືວ່າຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ.